ຊາວປາແລັສໄຕນພາກັນຍົກຍ້າຍອອກຈາກເມືອງອາລບູຣິດ ໃນພາກກາງຂອງກາຊາໃນວັນອາທິດວານນີ້ ຫຼັງຈາກມີຄຳສັ່ງໂດຍກອງທັບອິດສະຣາແອລໃຫ້ພວກເຂົາຍົກຍ້າຍອອກຈາກພື້ນທີ່ສ່ວນໜຶ່ງຂອງເມືອງອາລບູຣິດ ແລະ ຊູຮາດາ. ພົນລະເມືອງທີ່ໄດ້ຖືກສັ່ງໃຫ້ອອກໄປໃນທັນທີ ເພື່ອຄວາມປອດໄພຂອງພວກເຂົາເຈົ້າ ແລະ ໃຫ້ໄປເຂດມະນຸດສະທຳຢູ່ໃນເມືອງອາລມາວາຊີ. ແມ່ຍິງຊາວປາແລັສໄຕນທີ່ຖືກພັດພາກຈາກຖິ່ນຖານກ່າວວ່າ: ພວກເຮົາເມື່ອຍຫຼາຍແລ້ວ, ນອກຈາກຖືກພັດພາກຈາກຖິ່ນຖານ, ຍັງຕ້ອງໄດ້ເຮັດວຽກ ແລະ ທົນຄວາມຮ້ອນ ແລະ ຕ້ອງໄດ້ຊັກເຄື່ອງ. ມີແຕ່ພະເຈົ້າເທົ່ານັ້ນທີ່ຮູ້ຈັກສະຖານະການຂອງພວກເຮົາ. ຂໍພະເຈົ້າຈົ່ງຜ່ອນຄາຍສິ່ງທັງຫຼາຍໃຫ້ແກ່ພວກເຮົາດ້ວຍເຖີດ. ພວກເຮົາເມື່ອຍຫຼາຍ. ຊາວປາແລັສໄຕນຫຼາຍກວ່າ 39,000 ຄົນໄດ້ເສຍຊີວິດໃນການບຸກໂຈມຕີຂອງອິດສະຣາແອລໃນເຂດກາຊາ, ຜູ້ທີ່ບໍ່ໄຈ້ແຍກລະຫວ່າງພວກນັກລົບ ແລະ ພວກທີ່ບໍ່ແມ່ນນັກລົບ, ອີງຕາມໜ່ວຍງານດ້ານສາທາລະນະສຸກໃນທ້ອງຖິ່ນ. ອິດສະຣາແອລເຊິ່ງໄດ້ສູນເສຍທະຫານປະມານ 330 ຄົນໃນການສູ້ລົບຢູ່ໃນກາຊາ, ກະປະມານວ່າມີພວກນັກລົບຮາມາສມີຢູ່ປະມານໜຶ່ງສ່ວນສາມຂອງຊາວປາແລັສໄຕນທີ່ໄດ້ຖືກຂ້າຕາຍ, ນັບຕັ້ງແຕ່ອິດສະຣາແອລໄດ້ເລີ່ມການບຸກໂຈມຕີໃນການຕອບໂຕ້ຕໍ່ການໂຈມຕີທີ່ນຳພາໂດຍກຸ່ມຮາມາສຢູ່ພາກໃຕ້ຂອງອິດສະຣາແອລໃນເດືອນຕຸລາປີກາຍນີ້. ປະມານ 1,200 ຄົນໄດ້ຖືກຂ້າຕາຍ ແລະ 250 ຄົນຖືກຈັບໄປເປັນໂຕປະກັນໃນການໂຈມຕີເມື່ອວັນທີ 7 ຕຸລາ, ອີງຕາມການນັບຂອງອິດສະຣາແອລ. ໄຊຈະເລີນສຸກ VOA.